ຮອບດ້ານຂອງເມືອງໃຫ້ຈະເລີນເຕີບໂຕ ເປັນຕົ້ນແມ່ນວຽກງານທີ່ທ່ານປະທານເປັນເລຂາທິການ ໄປຊີ້ນຳນຳພາວຽກງານແນວຄິດ, ວຽກງານການດຳລົງ, ວຽກງານການຈັດຕັ້ງ, ວຽກງານອອກແບບແຜນວິທີນຳພາຂອງບັນດາການນຳຢູ່ໃນເມືອງ. ໃນມື້ນີ້ ພວກເຮົາພ້ອມດ້ວຍຄະນະ ໄດ້ພ້ອມກັນມາອັນເຊີນຮູບຫຼໍ່ປະທານໄກສອນ ພົມວິຫານ ໄປສະຖິດແຂວນໄວ້ຢູ່ທີ່ນັ້ນ ເພື່ອເປັນບ່ອນສັກກາລະບູຊາ ປູກຈິດສຳນຶກໃຫ້ບັນດາພະນັກງານຫຼັກແຫຼ່ງຢູ່ໃນເມືອງ ຕະຫຼອດຮອດພໍ່ແມ່ປະຊາຊົນທີ່ຢູ່ໃນເມືອງນັ້ນ ໃຫ້ມີຄວາມຈະເລີນຮຸ່ງເຮືອງ ຍືນຍົງຕະຫຼອດໄປ. ດັ່ງນັ້ນ, ໃນຕອນເຊົ້າມື້ທີ່ມີຄວາມໝາຍ ແລະ ຄວາມສຳຄັນນີ້ ໄດ້ມີທ່ານ ຄຳເກິ່ງ ສຸດທິເດດ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກ ຂ້າພະເຈົ້າ ນີ້ນະ ໂອ້ຍ ບໍ່ມີເລື່ອງນັ້ນແຫຼະ. ເອົາ ຫຍັບລົງ ເພິ່ນຕັ້ງທ່ຽງໆເດີ ອັນນັ້ນທ່ຽງ ບໍ່ ນັ້ນ ບໍ່ບັງ ບໍ່ກັນບໍ່. ໄດ້ໃຫ້ວັນບີບນະ ເຂົ້າມາເຈົ້າ ເຂົ້າມານີ້ນະ ມາຖ່າຍໄວ້ ໄອ້ນ້ອງ ມາເພິ່ນຂ້ອຍນີ້ ມາກ່ອນ. ລົດເຂົ້າໄກເພິ່ນເນາະ ໂອ້ ບໍ່ຢາກສຸດ. ເອົາມາແກ້ວ ມາໄດ້ ມາຖ່າຍໄດ້ ມາຖ່າຍ ບີບໃຫ້ແດ່.